ເນາະ ທີ່ເປັນຄົນທີ່ມີບັນຫາທາງດ້ານສຸຂະພາບເນາະ. ອັນນີ້ຢູ່ບ້ານໜອງພົງເໜືອ ເມືອງທຸລະຄົມ ແຂວງວຽງຈັນເນາະ ທີ່ເປັນບັນຫາເລື່ອງສຸຂະພາບ ຄືເປັນມະເຮັງເມັດເລືອດຂາວບໍ? ເຈົ້າ ເຈົ້າ. ເຈົ້າ ຄືມື້ນີ້ເຮົາຈະມາສຳພາດແມ່ຕູ້ເພິ່ນແທນເນາະ ແມ່ຕູ້ໜອມເນາະ. ຢາກໃຫ້ແມ່ຕູ້ໜອມເລົ່າໜ້ອຍໜຶ່ງວ່າ ເປັນແນວໃດ ອາການເປັນແນວໃດມາກ່ອນ ແລ້ວມາກິນສະໝຸນໄພແຮັບປີ້ວັນເຮົາ ແລ້ວມັນດີຂຶ້ນແນວໃດເນາະ. ຮູ້ສຶກວ່າໜູໄພນີ້ກິນຢາແຮັບປີ້ວັນນີ້ ຮູ້ສຶກວ່າແບບແຂງແຮງຂຶ້ນ ແບບວ່າໜ້າຕາອີ່ຫຍັງສົດໃສຂຶ້ນ ແລ້ວຍ່າງກໍໄດ້. ເຈົ້າ ກິນຢາໂຕນີ້ນະ ຄັນຊິເວົ້ານະ ດຽວນີ້ຮູ້ສຶກວ່າຍ່າງໄດ້ ໃຊ້ແບບໄປໂຕເອງໄດ້ແລ້ວ ຄັນຊິເວົ້ານະ. ເຈົ້າ ອັນອາການເມື່ອກ່ອນນະເປັນແນວໃດ? ອາການເມື່ອກ່ອນຕອນບໍ່ທັນໄດ້ກິນນັ້ນຍ່າງບໍ່ໄດ້ ແລ້ວໃຊ້ແບບຕົນເອງບໍ່ໄດ້ ວ່າຊັ້ນເຖາະ ໄປລຸກຂຶ້ນ ເຈົ້າ ອີ່ຫຍັງໄປຫຍັງຫັ້ນນະ. ຄືເມື່ອກ່ອນຄືຊ່ວຍຕົວເອງບໍ່ໄດ້ເລີຍເນາະ ຕ້ອງນອນກັບທີ່ ແລ້ວນອນກັບທີ່ ແລ້ວຊິໄປເບົາໄປຫຍັງກໍແບບວ່າໄດ້ໃຫ້ແມ່ຊ່ອຍ ວ່າຊັ້ນເຖາະໄປ ໃຫ້ຄົນອື່ນຊ່ອຍເນາະ ໃຫ້ຄົນອື່ນຊ່ອຍ. ເປັນ ແລ້ວດຽວນີ້ ໂດຍ ເປັນມານີ້ເປັນໄດ້ຈັກປີລະ ເປັນດົນປານໃດ? ຄັນເວົ້າເລື່ອງໄປປົວກໍເປັນດົນແລ້ວແຫຼະ ຕັ້ງ ຄັນຊິເວົ້າແຕ່ປົວມາແຕ່ໄທມາ ຕອນປົວນີ້ກໍ 3-4 ປີແລ້ວ. ຄັນຊິເວົ້າເປັນແຕ່ນ້ອຍພຸ້ນແຫຼະ ແຕ່ວ່າເຮົາປົວມາປົວມາ ແລ້ວກໍຫາກໍວ່າມາກິນໂຕນີ້ ເຊົາໃຊ້ຢາເຄມີ ວ່າຊັ້ນເຖາະໄປ ແລ້ວມາໃຊ້ຢາໂຕນີ້. ຕອນກິນຢາເຄມີ ຕອນນີ້ນີ້ກິນສະໝຸນໄພແຮັບປີ້ວັນແລ້ວ ຖືວ່າດີຂຶ້ນຫຼາຍເຕີບແລ້ວເນາະ. ເຈົ້າ ເຈົ້າ. ດີຂຶ້ນຫຼາຍເຕີບແລ້ວ. ມີແຕ່ມື້ໜ້າເນາະ ອາການຂອງໜູໄພຈະເປັນແນວໃດ ດຽວມື້ໜ້າເຮົາຈະມາຖາມ ຈະມາສອບຖາມອີກບາດໜຶ່ງເນາະ. ມື້ນີ້ເອົາສ່ຳນີ້ກ່ອນເນາະ ເປັນແນວໃດກໍໃຫ້ທຸກຄົນຕິດຕາມເບິ່ງອາການຂອງນ້ອງໜູໄພຊ່ວຍກັນເນາະເຈົ້າ. ຂອບໃຈ. ເຈົ້າ.